ຮຽນບີມກັບອາຈານຈອກ EP 2. ມື້ນີ້ເຮົາຈະມາເວົ້າເລື່ອງປະໂຫຍດຂອງການນຳໃຊ້ບີມເຂົ້າໃນລະບົບການອອກແບບ ແລະ ກໍ່ສ້າງເນາະ. ປະໂຫຍດຫຼັກໆກໍມີ ໜຶ່ງ visualization ເນາະ ເຫັນພາບທີ່ຊັດເຈນ, ຈະຊ່ວຍໃຫ້ເຈົ້າຂອງໂຄງການ ແລະ ຜູ້ອອກແບບເຫັນອາຄານສະເໝືອນຈິງ, ສະເໝືອນການກໍ່ສ້າງຕົວຈິງເລີຍ, ນັບຕັ້ງແຕ່ການເຮັດຮາກຖານ, ໄມ້ແບບເຫຼັກທຸກເສັ້ນ, ນັອດຈັກອັນ, ລວດຈັກເສັ້ນເນາະ ເຫັນເບິດ. ອັນທີສອງ ລົດຂໍ້ຜິດພາດ clash detection ເນາະ ສາມາດກວດສອບໂມເດວໄດ້ເລີຍວ່າມີສ່ວນໃດທີ່ຂັດແຍ່ງກັນຫຼືບໍ່ເນາະ ເຊັ່ນ ທໍ່ແອກັບຄານມັນເປັນຈັ່ງໃດ, ເຈາະຄານບໍ ເຈາະຝາ ເຈາະພື້ນ ເຮົາກໍເຫັນ ລົດຂໍ້ຜິດພາດໄດ້. ສາມ ສາມາດເຮັດວຽກຮ່ວມກັນໄດ້ງ່າຍຂຶ້ນ collaboration ເນາະ ທຸກຝ່າຍ ບໍ່ວ່າຈະເປັນສະຖາປະນິກ, ວິສະວະກອນໂຄງສ້າງ, ວິສະວະກອນລະບົບ, ຜູ້ຮັບເໝົາກໍ່ສ້າງເນາະ ສາມາດເຮັດວຽກຮ່ວມກັນໄດ້ເນາະ. ເປີດໂມເດວອັນດຽວ, ໂມເດວອັນດຽວນີ້ສາມາດເປີດຮ່ວມກັນໄດ້ເນາະ, ມັນຈະເປັນ cloud model, cloud model ເນາະ ສາມາດຮ່ວມເຮັດວຽກຢູ່ໃນໂມເດວອັນດຽວກັນໄດ້. ວິສະວະກອນໄຟຟ້າກໍເຮັດຢູ່ໃນໂມເດວຫັ້ນ, ນ້ຳປະປາເຮັດໃນຫັ້ນ, ໂຄງສ້າງເຮັດໃນຫັ້ນ. ບໍ່ຕ້ອງມາກັອບປີ້ຖອດໄປໃຫ້ກັນແລ້ວ ສະໄໝນີ້ເນາະ. ສີ່ ຖອດປະລິມານ ແລະ ປະມານລາຄາໄດ້ເນາະ. ກໍຄືເນື່ອງຈາກວ່າໂມເດວມັນມີຂໍ້ມູນວັດສະດຸຈິງເນາະ ຈຶ່ງສາມາດດຶງຂໍ້ມູນ, ສາມາດຄິດປະລິມານ ແລະ ປະເມີນລາຄາໄດ້ຢ່າງໄວ. ອັນສຸດທ້າຍ ການບໍລິຫານຈັດການອາຄານ facility management ເນາະ ຫຼັງຈາກກໍ່ສ້າງສຳເລັດແລ້ວ ສາມາດໃຊ້ໂມເດວນີ້ເປັນຖານຂໍ້ມູນໃນການບຳລຸງຮັກສາອາຄານໄດ້. ພົບກັນ EP ຕໍ່ໄປ. ໃຜສົນໃຈຢາກຮຽນເລື່ອງບີມ ຢາກຮຽນແຕ້ມຢ່າງຊັດເຈນ ລົງຊື່ໄດ້ເລີຍເນາະ ກັບອາຈານຈອກ ສົ່ງລິງໄວ້ໃຫ້ແລ້ວ.